ໜາວທຸກຄົນເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສຳລັບຕອນເຊົ້າວັນນີ້ ເຮົາຕື່ນມາກະຕັ້ງແຕ່ 5 ໂມງເນາະ 5 ໂມງຍັງ ຕອນນີ້ກະ 5 ໂມງປາຍ ອາກາດກະຊິເລີ່ມແຈ້ງແລ້ວ. ມັນກະຊິໃຫ້ອາເອື້ອຍຕົ້ມເຂົ້າເນາະ ຫຼືວ່າຫຸງເຂົ້າກ່ອນ ກ່ອນທີ່ເຮົາຈະອອກໄປຢາມມອງ. ບັນຍາກາດຍາມເຊົ້າກໍຄ່ອນຂ້າງເຢັນ. ເຮົາຢາມມອງ ເຮົາກໍຕ້ອງຂ້າມໄປອັນແມ່ນ້ຳອັນນີ້ໄປເບື້ອງນັ້ນເນາະ ຢາມຂຶ້ນໄປເນາະ. ເຮົາໃສ່ມອງມາແຕ່ເທິງທີ່ພັກຂອງເຮົາເບິດເນາະ ເບື້ອງລຸ່ມນີ້ເຮົາຈະບໍ່ໄດ້ໃສ່ເນາະ. ໄປ ເຮົາໄປຕິດຕາມເບິ່ງ ຕິດຕາມຊົມນຳກັນ. ຫຸງເພື່ອຕອນທ່ຽງເລີຍ. ວັນນີ້ເຮົາໄດ້ເອົາໝໍ້ໃຫຍ່ສະບາຍ. ເຮົາມານອນຄັ້ງກ່ອນນີ້ໃສ່ໝໍ້ນ້ອຍ ແຕ່ວ່າໝໍ້ນ້ອຍກະສອງຄົນພໍດີກິນຢູ່ ຖ້າວ່າເຮົາໃສ່ເຕັມ. ແຕ່ເວລາເຮົາຫຸງຫັ້ນມັນຍາກ ຖ້າວ່າເຮົາບໍ່ບັນຊາຟືນສະໝ່ຳສະເໝີນີ້ ມັນຈະບໍ່ສຸກງ່າຍ. ຕົ້ມເຂົ້າໄວ້ ດຽວຊິອອກໄປຢາມມອງ. ໄປຄົນດຽວນີ້ແຫຼະ ເພາະວ່າເຮົາຕ້ອງຂ້າມຫ້ວຍ. ເອື້ອຍບັນຊາເຂົ້າອັນນີ້ໃຫ້ມັນສຸກ. ເສື້ອເຮົາມັດໃສ່ຄໍເພື່ອບໍ່ໃຫ້ເສື້ອປຽກ. ອ້າວ ມອງຕາຖີ່ສ່ຳນີ້ກໍບໍ່ຖືກ ຍອມໄດ້. ຮະ ບໍ່ຖືກພໍໂຕ. ມາລຸ້ນຫຼັງນີ້ອີກທຸກຄົນເອີຍ. ຫຼັງທຳອິດບໍ່ຖືກພໍໂຕ. ເອ ຖືກບ່ອນສົ້ນມອງເລີຍ. ສັນອອກໃບໄມ້. ໂອ້ ມອງຊີກ ນີ້ ບໍ່ວ່າປາໃຫຍ່ຖືກ ຊີກບັກກວ້າງນະ. ສອງໂຕຫຼັງນີ້. ສຸດ ໂອ້ ສາມໂຕ. ຖືກສາມໂຕ. ປາທີ່ແຊບແລ້ວປານີ້. ຢູ່ກາງປ່າຢູ່ເທິງຫັ້ນ ຂ້ອຍເຄີຍໄປສ້າງທີ່ພັກ 3-4 ປີກ່ອນ ຊ່ວງເຮົາໜີໂຄວິດ ອອກຈາກບ້ານໄປຕັ້ງທີ່ພັກໃນປ່າ. ໂອ້ ມີນົກໄດ້ກິນໝາກໄຮພຸ້ນ ເຫັນອັນນັ້ນ ມັນບິນໄປບິນມາຢູ່. ນົກກິນໝາກໄຮ. ໂອ້ ເອົ້າ ຫາກະເຫັນອີກຮອຍຈູບ. ສ່ວນໜ້ອຍຊິມີຮອຍຈູບໃນຍຸກນີ້ ບໍ່ຄືແຕ່ກ່ອນຫຼາຍຂະໜາດ. ໂອ້ ໄດ້ໃບໄມ້ຖືກ. ບໍ່ຖືກ ໄດ້ນະ. ດ່າງໜຶ່ງຖືກແຕ່ໂຕດຽວ ຍອມຄືກັນ. ຂະໜາດວ່າຕາມອງຖີ່ລະໄດ໋ນີ້ ຄັນຕາຫ່າງນີ້ຈັກຊິວ່າຈັ່ງໃດອີກ. ເອົ້າ ຕາຍຄັກບາດນີ້ ຝົນຫ້ຳ. ໂອ້ຍ ທຸກຄົນເອີຍ ຄັນຕົກແບບນີ້ນີ້ໜາວກ່ອນເດ້. ເຮົາຢາມມອງຫາກະສາມດ່າງ. ປາຈາດ ມັນຖືກເບື້ອງສົ້ນ ຈີກເລີຍມອງມັນຖືກ ເພາະວ່າມອງມັນ ອັນ ໂອ້ ຕົກແຮງຂຶ້ນ ແຮງຂຶ້ນ ທຸກຄົນເອີຍ. ຢູ່ຫັ້ນອີກດ່າງໜຶ່ງ ເຮົາໃສ່ມອງ. ບ່ອນນີ້ແຄ່ແນ່ ບໍ່ຖືກນ້ຳຝົນປານໃດ ເພາະວ່າຕົ້ນໄມ້ມັນໜາ ບ່ອນເຮົາຢືນ. ໜາວທຸກຄົນເອີຍ ອາກາດຍາມເຊົ້າ ແຮງຝົນຕົກນີ້ໜາວ. ຢູ່ນີ້ຫຼັງໜຶ່ງ ເຮົາໃສ່. ບໍ່ຖືກ ໂອ້ ຍອມໄດ໋ທຸກຄົນນະ. ເຫຼືອອີກຫ້າດ່າງທຸກຄົນເອີຍ. ໂອ້ ປາຈາດທຸກຄົນເອີຍ. ປາທີ່ມັນຖືກມອງອັນນີ້ນີ້ ສ່ວນຫຼາຍປາຄ່ອນຂ້າງໃຫຍ່ ເພາະວ່າຕາມັນຫ່າງ. ໃບໄມ້ນີ້ແກະອອກເລີຍ ມັນຈຶ່ງບໍ່ຍາກ ເຮົາແກະຈັກໜ້ອຍນີ້. ຖ້າວ່າເຮົາບໍ່ແກະອອກຕອນນີ້ນີ້ ຖ້າວ່າມັນໄດ້ເກາະໄດ້ກັນຍາກ ເຮົາເອົາອອກ. ຄວາມຫວັງທີ່ມອງດ່າງນີ້ແຫຼະ. ໂອ້ຍ ຫຼຸດ ຕາຍ. ຍດາຍປາໂຕໜຶ່ງມັນຫຼຸດ ເອີຍ ເຮົາງົມຫາບໍ່ເຫັນ ສົງໄສມັນໄຫຼແລ້ວ. ຖ້າວ່ານ້ຳໃສນີ້ເຮົາເຫັນງ່າຍຢູ່. ອັນນີ້ນ້ຳຂຸ່ນ ຖ້າວ່າມັນໄດ້ຕົກຈາກມອງຈາກແຫນີ້ ບໍ່ເຫັນແລ້ວ. ຄິດວ່າມັນຟູຂຶ້ນ ມັນບໍ່ໄດ້ຟູຂຶ້ນ. ມອງດັ່ງນີ້ເຮົາໃສ່ຄັ້ງກ່ອນນີ້ຖືກ 10 ປາຍໂຕເລີຍ ແຕ່ວ່າຄັ້ງນີ້ນີ້ບໍ່ຖືກ. ອັນນີ້ຈັກເທົ່າໃດວະ? ມີແຕ່ຈັກໜ້ອຍຊິນັບເບິ່ງ. ອັນນີ້ເຈັດໂຕເຮົາໄດ້. ແປດໂຕກັບໂຕມັນຫຼຸດ. ໂອ້ ມັນຂາຍ. ຮະ ມັນຖືກແລ້ວເດ້ຮະ. ເອົ້າ ກະປູ ກະປູຖືກມອງ. ນີ້ ປາດໂທ້ ຈີກກວ້າງຂະໜາດ. ສົງໄສອັນນັ້ນນາກນ້ຳນີ້ແຫຼະຈັດການ. ຢາມມອງວັນນີ້ກະພໍໄດ້ກິນຢູ່ທຸກຄົນ. ນີ້ ໄດ້ເຄິ່ງໂລ. ມັນແຕ່ຊິຍ່າງກັບ ແລ້ວກະເກັບມອງທີ່ເຮົາກຸໄວ້ເນາະ ຍັດໃສ່ຖົງຢາງອັນນີ້. ນີ້ສອງດ່າງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ໂຕ. ສຳລັບຕອນເຊົ້າວັນນີ້ນີ້ແມ່ນເຮົາຊິເຮັດກ້ອຍປາ ເພາະວ່າເອື້ອຍວ່າຢາກກິນກ້ອຍ ກໍເລີຍ ວັນນີ້ເຮົາໄດ້ປາທີ່ຄ່ອນຂ້າງໃຫຍ່ ກໍເລີຍເອົາມາເຮັດກ້ອຍຊະ ເພາະວ່າຜ່ານມານີ້ສ່ວນຫຼາຍມີແຕ່ເຮົາຕົ້ມ ເຮົາຕົ້ມ ເພິ່ນວ່າຢາກກິນກ້ອຍ ກໍເລີຍປ່ຽນເມນູ. ເອົາ ເຮົາເຮັດກ້ອຍມີແຕ່ປາໃຫຍ່ສອງໂຕ. ເຫຼືອນັ້ນແມ່ນເຮົາ ຕົ້ມ ແລ້ວກະເຮົາປະໄວ້ອີກ ປະໄວ້ຕອນທ່ຽງ. ຕອນໃຫຍ່ໆນະ ເອົາເອື້ອຍເພິ່ນຊອຍ. ຊິກິນດິບບໍ່ ຫຼືວ່າກິນສຸກ? ກິນສຸກ. ກິນກ້ອຍສຸກເນາະ. ຄັນກິນດິບນີ້ບໍ່ໄຫວດອກ ຕອນໃຫຍ່. ອັນນີ້ຄັນຊອຍແລ້ວນີ້ເຮົາຂົ້ວກ່ອນ ຂົ້ວສ່ຳມັນຫົດໂຕເຂົ້າເນາະ. ຊີ້ນສົດໄດ້ແຕ່ສ່ຳນີ້ແຫຼະ ເອົາເອື້ອຍເພິ່ນຊອຍ ປາສອງໂຕ ກໍພໍດີກິນສອງຄົນ ມີເທິງຕົ້ມພ້ອມ. ນີ້ໄສ້ມັນຂະໜາດເດ້. ສ່ວນປານີ້ນີ້ເຮົາຊິຕາກໄວ້ ແລ້ວກະເອົາໄປໃຫ້ຄົນລົງມາແຕ່ບ້ານອີກເນາະ ປະມານສາມໂຕ ເອົາໃຫ້ເຂົາເຈົ້າເນາະ. ນີ້ ເຮົາລວກຊີ້ນກ່ອນ. ຄົນເລີຍ ຄົນເລີຍ ໃຫ້ມັນສະໝ່ຳສະເໝີ ມັນຫົດໂຕເຂົ້າ. ຄັນບໍ່ຄົນນີ້ ນີ້ຊີ້ນທີ່ມັນຢູ່ເບື້ອງລຸ່ມ ໃຫ້ມັນສຸກກ່ອນ ມັນເປື່ອຍຈັກໜ້ອຍ. ປົງອອກເລີຍ ພໍແລ້ວສ່ຳນັ້ນ. ຂຽງບໍ່ໄດ້ເອົາມາເນາະ ມີຢູ່ຂຽງຢ່າງ ຂຽງທີ່ພີ່ເດຝາກມາໃຫ້ ແຕ່ວ່າເຮົາບໍ່ໄດ້ເອົາມາເນາະ ເພາະວ່າເຮົາກະບໍ່ຄິດວ່າເຮົາຊິເຮັດອັນເມນູກ້ອຍ ແຕ່ວ່າເອື້ອຍວ່າຢາກ ກໍເລີຍເອົາມາເຮັດຊະ. ເວລາເຮົາຊອຍນີ້ແຫຼະຄ່ອນຂ້າງຍາກ ເຮົາໃຊ້ອັນນັ້ນ ບັ້ງໄມ້ໄຜ່ໄມ້ພຸງມາຊອຍ ແຕ່ກໍບໍ່ເປັນຫຍັງ ເຮົາຊອຍມາມັນກໍຕົກໃສ່ບາງເນາະ. ບີບໝາກນາວໃສ່ອີກ ໃຫ້ມັນດັບກິ່ນ. ສ່ຳນີ້ແຫຼະ ເພາະວ່າຂອງກິນເຮົາໜ້ອຍ ຄັນໃສ່ຫຼາຍຢ້ານເຄັມ. ເຫັດຜົງ ເຮົາຕຳ. ນາວໃສ່. ເຂົ້າຂົ້ວອີກ. ໃສ່ເຂົ້າຂົ້ວອີກ ຂາດບໍ່ໄດ້ແລ້ວເຂົ້າຂົ້ວນີ້ ຂາດເຂົ້າຂົ້ວນີ້ບໍ່ແມ່ນກ້ອຍ ບໍ່ແມ່ນລາບແລ້ວ. ເຄື່ອງປຸງເຮົາຊອຍໄວ້ຢູ່ນີ້ ແຕ່ເຮົາຊິຊົມພ້ອມກັນເລີຍ ຜັກທຽມ ຂ່າ ຫອມບົວ ຫອມຈີນ ຫອມມົນ. ຜັກກັບຂອງເຮົາກໍມະລະເນາະ ເອົາມາຈາກບ້ານ. ແປ້ງນົວໃສ່ ລຽບຮ້ອຍສຳລັບກ້ອຍປາເນາະ ກ້ອຍປາ ພໍດີສອງຄົນກິນເນາະ ປາສອງໂຕ ນີ້ ລູກໂດດ ໝາກນາວ ມະລະສອງໜ່ວຍ ມະລະນີ້ຍັງຢູ່ ຍັງສອງໜ່ວຍເນາະ ແຕ່ວ່າເຮົາກິນສອງໜ່ວຍກໍໜ້າຈະພໍແລ້ວ. ປາທີ່ເຮົາຕົ້ມກໍສຸກແລ້ວ. ປີ້ງໄວ້ໂຕນີ້ ລຽບຮ້ອຍສຳລັບອາຫານເຊົ້າຂອງພວກເຮົາ ຕັກເຂົ້າໃສ່ຖ້ວຍເລີຍ. ຕົ້ມປານີ້ໜ້າກິນຢູ່. ກິນເຂົ້າເຈົ້າ ຫຸງເພື່ອຕອນທ່ຽງເລີຍ ເຂົ້ານີ້. ເອົາ ມາ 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 ທຸກຄົນ ມາກິນເຂົ້າເຊົ້ານຳກັນ. ໂອ້ຍ ຕອນເຊົ້າວັນນີ້ນີ້ໄດ້ກິນກ້ອຍປາ ແຕ່ວ່າເອື້ອຍບໍ່ພາເຮົາເຮັດນີ້ ເຮົາກໍບໍ່ຄ່ອຍໄດ້ເຮັດປານໃດ ເພາະວ່າເມນູກ້ອຍມັນໃຊ້ເວລາດົນແດ່ເຮົາເຮັດ ແຕ່ວ່າກໍກິນແຊບ. ຕັກໃສ່. ດີສຸດນີ້ແມ່ນກ້ອຍດິບຄັກ ແຕ່ວ່າເຮົາກິນດິບບໍ່ໄດ້ ເລີຍເຮັດກ້ອຍສຸກຊະ. ຈ້າເດີ. ຈ້າ. ເມນູຕອນເຊົ້າວັນນີ້. ເອື້ອຍນີ້ມັກລູກໂດດ. ກິນ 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 ກິນໃຫ້ອີ່ມ. ອີ່ມເຕັມທີ່ເລີຍ ກິນເຂົ້າຕອນເຊົ້າວັນນີ້ ຮູ້ສຶກແຊບກວ່າມື້ວານນີ້ອີກ. ຕອນນີ້ກໍເວລາ 11 ໂມງແລ້ວທຸກຄົນເອີຍ. ສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ ການພາມາເບິ່ງຢາມມອງສຳລັບຕອນເຊົ້າວັນນີ້. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາສອງຄົນໄດ້ເຮັດຄລິບຕໍ່ໆໄປ. ແລ້ວສຸດທ້າຍນີ້ຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ, ພໍ້ກັນຄລິບຕໍ່ໄປ.